ທີ 20 ສິງຫາ 2026 ກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງຈຳປາສັກ ໄດ້ລາຍງານໃຫ້ຮູ້ວ່າ ຜົນກະທົບຈາກໄພພິບັດທາງທຳມະຊາດນ້ຳຖ້ວມ, ການແກ້ໄຂສຸກເສີນ ແລະ ແຜນຮັບມືກັບໄພພິບັດຢູ່ແຂວງຈຳປາສັກ ມີສະພາບຜົນກະທົບໄລຍະແຕ່ວັນທີ 10 ຫາວັນທີ 20 ສິງຫາ 2026 ຍັງສືບຕໍ່ສະພາບຝົນຕົກຄ່ອຍຫາປານກາງໃນບໍລິເວນກວ້າງ, ບວກກັບມວນນ້ຳທີ່ມາຈາກພາກເໜືອ ແລະ ພາກກາງ ເຮັດໃຫ້ລະດັບນ້ຳໃນສາຂາຕ່າງໆ ມີການເພີ່ມຂຶ້ນຢ່າງໄວວາ, ເກີດມີນ້ຳຖ້ວມ, ນ້ຳຖ້ວມຂັງຍິ່ງຂຶ້ນ, ໄດ້ສົ່ງຜົນກະທົບຕໍ່ເນື້ອທີ່ນາ, ເນື້ອທີ່ທຳການຜະລິດ, ເນື້ອທີ່ປູກພືດຕ່າງໆ, ພ້ອມທັງຖ້ວມເຮືອນຂອງປະຊາຊົນ. ພື້ນຖານໂຄງລ່າງໄດ້ຮັບຄວາມເສຍຫາຍກວມເອົາເຈັດເມືອງ ແລະ ໜຶ່ງນະຄອນຂອງແຂວງຈຳປາສັກ ມີຈຳນວນ 166 ບ້ານ, ຈຳນວນ 3,186 ຄອບຄົວ, ຈຳນວນຄົນທັງໝົດ 15,044 ຄົນ, ຍິງ 7,224 ຄົນ. ຄອບຄົວຍົກຍ້າຍໄປຢູ່ຈຸດທີ່ປອດໄພຈຳນວນສອງເມືອງຄື ນະຄອນປາກເຊ ແລະ ເມືອງໂພນທອງ ຈຳນວນ 25 ຄອບຄົວ, ຈຳນວນ 120 ຄົນ, ຍິງ 47 ຄົນ, ຍັງບໍ່ທັນຍົກຍ້າຍ 14 ຄອບຄົວ. ສ່ວນຈຳນວນ 48 ຄອບຄົວ ແມ່ນກະກຽມເກັບມ້ຽນສິ່ງຂອງໄວ້ທີ່ສູງ. ເນື້ອທີ່ນາຖືກຖ້ວມຈຳນວນ 2,521 ເຮັກຕາ, ເນື້ອທີ່ສວນຖືກຖ້ວມ 74 ເຮັກຕາ, ໜອງປາ 48 ໜອງ, ປາໄປ 69,650 ໂຕ, ຕາຝັ່ງເຈື່ອນ 14 ແຫ່ງ, ໂຮງຮຽນໜຶ່ງຫຼັງ, ຫ້ອງແຖວສອງຫຼັງ, ເສັ້ນທາງຖືກຖ້ວມຈຳນວນ 34 ເສັ້ນ, ເສຍຫາຍ 12 ຈຸດ, ມູນຄ່າເສຍຫາຍ 1 ຕື້ 520 ລ້ານກວ່າກີບ. ປັດຈຸບັນຄະນະກຳມະການຄຸ້ມຄອງໄພພິບັດແຂວງໄດ້ລົງສົມທົບກັບນະຄອນປາກເຊ ກວດກາຈຸດພື້ນທີ່ຕ່ຳຢູ່ສອງຈຸດທີ່ມີຄວາມສ່ຽງນ້ຳເຊໂດນຈະໄຫຼເຂົ້າຕົວເມືອງປາກເຊ ຄື ບ້ານທ່າຫີນ ແລະ ບ້ານແກ່ ເຊິ່ງປັດຈຸບັນແມ່ນໄດ້ຈັດກຳລັງສ້າງຄູຊາຍເພື່ອປ້ອງກັນນ້ຳ. ຄູຊາຍຢູ່ບ້ານທ່າຫີນແມ່ນຍາວ 30 ແມັດ, ສູງ 60 ຊັງຕີແມັດ, ສຳເລັດ. ຄູຊາຍຢູ່ບ້ານແກ່ຍາວ 300 ແມັດ, ສູງ 60 ຊັງຕີແມັດ. ຕໍ່ກັບສະພາບການດັ່ງກ່າວ ຈຶ່ງຮຽກຮ້ອງມາຍັງພໍ່ແມ່ພີ່ນ້ອງປະຊາຊົນຜູ້ທີ່ອາໄສເຂດທີ່ມີຄວາມສ່ຽງໄພພິບັດນ້ຳຖ້ວມ ຕ້ອງມີສະຕິກະກຽມຕິດຕາມຂ່າວສານ ແລະ ເກັບມ້ຽນສິ່ງຂອງວັດຖຸ ແລະ ສັດລ້ຽງໄປຢູ່ຈຸດທີ່ປອດໄພ.